ບັນຍາກາດແຫ່ງຄວາມຍິນດີເກີດຂຶ້ນພ້ອມໆກັບໂອກາດໃໝ່ດ້ານອາຊີບ ໃນວັນທີ່ນັກສຶກສາຈົບໃໝ່ຈາກວິທະຍາໄລເຕັກນິກລາວເຢຍລະມັນ ເຂົ້າຮັບຜົນສຳເລັດດ້ານການຮຽນ, ໂດຍມີພໍ່ແມ່, ພີ່ນ້ອງ ແລະ ຄອບຄົວມາຮ່ວມສະແດງຄວາມຍິນດີ. ຂະນະດຽວກັນ, ຫຼາຍບໍລິສັດໄດ້ມາອອກບູດຮັບສະໝັກພະນັກງານ ເພື່ອເປີດໂອກາດໃຫ້ນັກສຶກສາຈົບໃໝ່ໄດ້ເລີ່ມຕົ້ນເສັ້ນທາງອາຊີບ, ນຳເອົາຄວາມຮູ້ ແລະ ທັກສະທີ່ຮ່ຳຮຽນມາໄປຕໍ່ຍອດໃນການເຮັດວຽກ, ພ້ອມສ້າງລາຍຮັບເພື່ອຈຸນເຈືອຄອບຄົວ ແລະ ສານຕໍ່ຄວາມຝັນໃນສາຍອາຊີບຊ່າງ. ສຳລັບບັນດາບໍລິສັດທີ່ເຂົ້າຮ່ວມ ຕ່າງຄາດຫວັງວ່າຈະໄດ້ບຸກຄະລາກອນລຸ້ນໃໝ່ທີ່ມີຄວາມຮູ້ຄວາມສາມາດເຂົ້າມາເສີມທີມ ແລະ ຮ່ວມພັດທະນາຜົນປະກອບການຂອງອົງກອນ. ແຕ່ລະບໍລິສັດຍັງມີຕຳແໜ່ງວຽກ, ເງື່ອນໄຂການຮັບສະໝັກ, ເງິນເດືອນ ແລະ ສະຫວັດດີການທີ່ແຕກຕ່າງກັນ, ໃຫ້ນັກສຶກສາໄດ້ເລືອກຕາມຄວາມສົນໃຈ ແລະ ຄວາມເໝາະສົມກັບຕົນເອງ. ຈາກງານຄັ້ງນີ້, ນອກຈາກຈະເປັນວັນແຫ່ງຄວາມສຳເລັດສຳລັບນັກສຶກສາແລ້ວ, ຍັງເປັນອີກຊ່ອງທາງທີ່ເຊື່ອມໂຍງຄົນຮຸ່ນໃໝ່ເຂົ້າສູ່ຕະຫຼາດແຮງງານ. ແລ້ວບັນດາບໍລິສັດຕ້ອງການພະນັກງານຫຼາຍປານໃດ ແລະ ມີເງື່ອນໄຂຫຍັງແດ່? ໄປຕິດຕາມພ້ອມກັນ. ສະບາຍດີ, ຂ້າພະເຈົ້າຊື່ ລາຊະສັກ ພານິດເນາະ ຫຼືວ່າຊື່ຫຼິ້ນຊື່ຕົ້ນເນາະ, ມາໃນນາມຂອງໂຄລາວກຣຸບເນາະ ເຊິ່ງເປັນ KDC ເນາະ ຄືເຊິ່ງເວົ້າສະເພາະເລື່ອງການຂາຍລົດເນາະ, ເຊິ່ງໜ້າທີ່ຮັບຜິດຊອບ ຫຼືວ່າແບຣນທີ່ພວກເຮົາຮັບຜິດຊອບກໍຊິເປັນເກຍ ຮຸນໄດ ແລ້ວກະໄດຮັນເນາະ, ແລະ ທາງເອື້ອຍກະຊິມີແບຣນອີກແບຣນໜຶ່ງທີ່ວ່າເພິ່ນຕ້ອງຮັບຜິດຊອບເຊັ່ນດຽວກັນເນາະ. ໂດຍ ສະບາຍດີ, ຊື່ຈິດຕະນາ ລັງສີເຮືອນພອນ ເຈົ້າ, ຈະເປັນ HR Admin ປະຈຳ KDCX ເນາະ, ເຊິ່ງວ່າແບຣນທີ່ລົດທີ່ທາງ KDCX ຮັບຜິດຊອບກໍຈະມີ ໜຶ່ງມາ BMW ແລ້ວກະສອງມາ Geely ສາມມາ Mitsubishi ແລະ ສີ່ມາ Changan ເຈົ້າ, ແລ້ວກະຈະມີແບຣນໃໝ່ໆທີ່ເຂົ້າມາໃນໄວໆນີ້ເນາະ. ເປັນຫຍັງຄືວ່າພວກເຮົາຈຶ່ງມາລົງບູດຢູ່ໂຮງຮຽນລາວເຢຍລະມັນເນາະ, ເນື່ອງຈາກວ່າທາງບໍລິສັດໂຄລາວຂອງພວກເຮົາເນາະ ກໍໄດ້ເປັນ MOU ໄດ້ເຊັນ MOU ກັບທາງໂຮງຮຽນລາວເຢຍລະມັນ ແລະ ໄດ້ມີການທີ່ວ່າພົວພັນປະສານງານກັນມາເລື້ອຍໆເນາະ. ທາງໂຮງຮຽນລາວເຢຍລະມັນກໍໄດ້ສົ່ງນັກສຶກສາເຂົ້າໄປຝຶກງານກັບທາງບໍລິສັດຂອງເຮົາເປັນປະຈຳ. ທາງພວກເຮົາກໍມີຄວາມຕ້ອງການສຳລັບຊ່າງສ້ອມແປງເປັນຈຳນວນຫຼາຍພໍສົມຄວນເນາະ. ສຳລັບ KDC ແມ່ນທາງເຮົາຕ້ອງການປະມານຈັກ ເຈົ້າ ຄວາມຕ້ອງການຂອງເຮົາກໍມີຫຼາຍຕຳແໜ່ງເນາະ, ບໍ່ວ່າຈະເປັນທັງຊ່າງສ້ອມແປງທີ່ວ່າຕົງກັບສາຍງານຂອງໂຮງຮຽນເນາະ, ເຊິ່ງພວກເຮົາຕ້ອງການໃນຂອບເຂດທົ່ວປະເທດຢູ່ລາວໆ 60 ຕຳແໜ່ງຂຶ້ນໄປເນາະ. ແລະ ນອກຈາກນັ້ນ ເຊິ່ງວ່າພວກເຮົາກໍເປັນແບຣນຂອງເລື່ອງການຂາຍລົດ, ເຮົາກໍຍັງຮັບເຊວອີກເນາະ ຄືປະມານ 30 ຕຳແໜ່ງຂຶ້ນເນາະ. ແລ້ວກໍຍັງມີຕຳແໜ່ງອື່ນໆທີ່ເປັນແບັກອອບຟິດບໍ ແລ້ວກໍປະຈຳສະໜາມຂອງເຮົາໃນແຕ່ລະສູນ ແຕ່ລະສາຂາເນາະ, ກໍຍັງຮັບເຊັ່ນດຽວກັນ, ສາມາດສອບຖາມນຳພວກເຮົາໄດ້ເນາະ. ໂດຍ ສຳລັບ KDCX ແມ່ນພວກເຮົາຕ້ອງການຊ່າງ ລວມໆ ສຳລັບຊ່າງສ້ອມແປງຫັ້ນຈະຢູ່ໃນປະມານ 30 ຕຳແໜ່ງເຈົ້າ, ແລ້ວກໍຈະມີກະກຽມໄວ້ເພື່ອແບຣນໃໝ່ໆທີ່ຈະເຂົ້າມາ. ນອກເໜືອຈາກທີ່ວ່າຊ່າງ, ພວກເຮົາກໍຕ້ອງການຕຳແໜ່ງອື່ນໆທີ່ຢູ່ໃນສາຍນີ້, ບໍ່ວ່າຈະເປັນ spare part ຫຼືວ່າ PDI ເຈົ້າ. ໂດຍ ແລະ ສຳລັບເຊວ ພວກເຮົາກໍຍັງຕ້ອງການຫຼາຍພໍສົມຄວນເນາະ. ແລະ ສຳລັບທາງເຮົາເນາະ ກໍຄືຢາກຂໍຝາກກັບນັກສຶກສາທີ່ວ່າຈົບໃໝ່ເນາະ, ກະບໍລິສັດໂຄລາວຂອງພວກເຮົາເປັນໜຶ່ງໃນບໍລິສັດທີ່ວ່າເຄືອທີ່ໃຫຍ່ພໍສົມຄວນ, ມີຫຼາຍຫົວໜ່ວຍທຸລະກິດເນາະ, ສາມາດທີ່ວ່າມາສະໝັກກັບທາງພວກເຮົາໄດ້, ເຊິ່ງວ່າມີສະຫວັດດີການໃຫ້ກັບພະນັກງານຫຼາຍໆຢ່າງເນາະ, ກໍຄືມີທັງ ໜຶ່ງມາເປັນຖານເງິນເດືອນທີ່ວ່າສູງ ແລະ ສອງມາກໍມີສະຫວັດດີການດີໆ ຫຼາຍໆຢ່າງເຈົ້າ, ເຊິ່ງວ່າລາຍລະອຽດແມ່ນສາມາດທີ່ວ່າສອບຖາມກັບທາງພວກເຮົາ ແລ້ວກໍສາມາດໂອ້ລົມກັນເວລາສຳພາດໄດ້ເດີເຈົ້າ. ໂດຍ ສະບາຍດີ, ຂ້າພະເຈົ້າເອງຊື່ທ້າວ ສຸກສາຄອນ ໄຊຍາລາດເນາະ, ເຊິ່ງເຮັດຢູ່ພະແນກບຸກຄະລາກອນເນາະ ບໍລິສັດພູບຽມມາຍນິງເຈົ້າ. ຕາມທີ່ສັງເກດເບິ່ງນ້ອງໆນັກຮຽນຫຼາຍຄົນເນາະ ທີ່ວ່າເພິ່ນຈົບມາກໍມີຫຼາກຫຼາຍຂະແໜງການເນາະ, ບໍ່ວ່າຈະເປັນໄຟຟ້າແດ່ ກົນຈັກແດ່ເນາະ, ເຮົາກໍຄິດວ່ານັກຮຽນບັນດາເຫຼົ່ານີ້ເນາະ ເຮົາສາມາດຮັບເອົານັກຮຽນບັນດາເຫຼົ່ານີ້ເນາະ ມາເຮັດວຽກນຳທາງພວກເຮົາໄດ້ເນາະ. ຕຳແໜ່ງສ່ວນຫຼາຍຈະເປັນຢູ່ພາກສະໜາມເນາະ, ສ່ວນຫຼາຍກໍຈະເປັນພວກກົນຈັກບໍ ພວກໄຟຟ້າບໍເນາະ ຫຼັກໆແລ້ວຫັ້ນນະ. ໂດຍ ແລ້ວກໍຈະເປັນພວກສ້ອມແປງໂຮງງານເນາະ, ສ້ອມແປງລົດ ລົດໜັກເນາະ ປະມານນີ້. ຕຳແໜ່ງນີ້ຮູ້ສຶກວ່າມີຫຼາຍຕຳແໜ່ງເນາະ ທີ່ວ່າປະກາດຮັບ ປັດຈຸບັນນີ້ເນາະ, ມີພະນັກງານຊ່າງແດ່ເນາະ, ມີລົດໜັກແດ່, ມີຊ່າງສ້ອມແປງໂຮງງານແດ່ເນາະ, ຊ່າງໄຟຟ້າແດ່ ແລ້ວກະຂະແໜງການມາຍນິງນຳເນາະ. ໂດຍ ຖ້າຫາກວ່ານ້ອງໆຄົນໃດສົນໃຈກໍສາມາດມາບູດໄດ້ເນາະ ຢູ່ບໍລິສັດພູບຽມມາຍນິງ. ເຮົາເປັນບໍລິສັດ AP ການໄຟຟ້າ ຈະເປັນໂຮງງານຜະລິດຕູ້ໄຟ ແລ້ວກໍພວກອຸປະກອນໄຟຟ້ານີ້. ດຽວນີ້ກໍຕ້ອງການພະນັກງານຫຼາຍຕຳແໜ່ງຢູ່. ໂດຍສະເພາະອັນນ່າ ຊ່າງໄຟ, ຊ່າງຈອດ ແລ້ວກໍຊ່າງສີ ແລ້ວກໍຊ່າງເລເຊີຫຍັງນີ້ ຕ້ອງການຫຼາຍຢູ່. ແຕ່ລະຕຳແໜ່ງຫັ້ນຈະມີຕ້ອງການຫຼາຍຄົນຢູ່ ເພາະວ່າໂຮງງານເຮົາຈະເປັນໂຮງງານທີ່ໃຫຍ່ອັນດັບຕົ້ນໆຂອງປະເທດລາວເຮົາເລີຍນະ. ຖ້າຫາກວ່ານັກສຶກສາໃໝ່ທີ່ເຮົາອັນນ່າຈົບໃໝ່ໆ ເຮົາກໍສອນໄດ້ນະເຈົ້າ. ເຮົາຈະມີວິຊາການມາແຕ່ຕ່າງປະເທດມາສອນໃຫ້ເຈົ້າ. ເງິນເດືອນເລີ່ມຕົ້ນ 7 ລ້ານຂຶ້ນໄປເນາະ. ອາດຈະມີເງິນໂບນັດ ແລ້ວກໍຈະມີພັກປະຈຳປີເຈົ້າ. ພັກປະຈຳປີກໍປະມານ 15 ມື້. ຫວັງວ່າຈະໄດ້ພະນັກງານຈາກຈົບຊຸດນີ້ຫັ້ນຫຼາຍຕຳແໜ່ງຢູ່ເຈົ້າ.